ສະບາຍດີ, ຂ້າພະເຈົ້າຊື່ທ້າວຄຳພ້ອມ ດວງມາລາ, ຮຽນຢູ່ສາຂາເສດຖະສາດ, ຄະນະເສດຖະສາດ ແລະ ການຄຸ້ມຄອງ. ມື້ນີ້ເຮົາຊິມາຮຽນກ່ຽວກັບວິຊາການຕະຫຼາດ. ເຮົາຊິມາເຮັດຜະລິດຕະພັນຂອງເຮົາ, ນັ້ນກໍຄືແຈ່ວນ້ຳປາຫວານ, ເຊິ່ງມີເຄື່ອງປະກອບຢູ່ດັ່ງນີ້: ໜຶ່ງ ນ້ຳຕານປີບປະມານ 200 ກຣາມ, ສອງ ນ້ຳປາຫ້າບ່ວງຊາ, ສາມ ໝາກພິກດິບແດງສາມເມັດ, ໝາກພິກແຫ້ງສາມເມັດ, ໝາກພິກປົ່ນໜຶ່ງບ່ວງຊາ, ເອົາມາລວມປົ່ນກັນເລີຍ. ສີ່ ຫອມແດງຫ້າຫົວ, ຫ້າ ກະປິສອງບ່ວງຊາ, ຫົກ ປາແຫ້ງປະມານ 100 ກຣາມ, ເຈັດ ນ້ຳດື່ມປະມານໜຶ່ງຫາສອງບ່ວງຊາ, ເອົາໄວ້ເພື່ອໃສ່ນ້ຳຕານປີບ ເພື່ອຈະໃຫ້ນ້ຳຕານປີບລະລາຍໄວ. ໂອເຄ, ຫຼັງຈາກເຮົາສະເໜີເຄື່ອງປະກອບໝົດແລ້ວ, ເຮົາມາລົງມືເຮັດກັນເລີຍ. ເຮົາມາເລີ່ມຈາກນ້ຳຕານປີບ, ເອົາມາຂົ້ວໃຫ້ລະລາຍກ່ອນ. ເອົາມາໃສ່ເລີຍ. ໂອ້ຍ ກຽມຈະປະສົມມັນ. ໂອເຄ ປະມານນີ້. ເປີດໄຟປະມານໄຟກາງ, ບໍ່ໃຫ້ນ້ຳຕານປີບມັນໄໝ້. ຫຼັງຈາກນັ້ນເຮົາຈະໃສ່ນ້ຳປະມານສອງບ່ວງ ເພື່ອຈະໃຫ້ນ້ຳຕານປີບລະລາຍໄວ. ຫຼັງຈາກນ້ຳຕານປີບລະລາຍແລ້ວ, ຄ່ອຍເອົານ້ຳປາມາຄົນໃຫ້ເຂົ້າກັນ. ຢ້ຳອີກຄັ້ງວ່າໄຟຕ້ອງໃຊ້ໄຟກາງ ເພື່ອຈະໃຫ້ນ້ຳຕານກັບນ້ຳປາມັນຊິເຂົ້າກັນດີ. ຫຼັງຈາກນັ້ນເອົາກະປິມາໃສ່. ໂອເຄ, ຫຼັງຈາກນັ້ນຄ່ອຍເອົາຫອມແດງມາໃສ່. ຫອມແດງມັນຈະມີກິ່ນຫອມ. ເຮົາຈະຄ່ອຍຄົນເພື່ອບໍ່ໃຫ້ຫອມແດງມັນໄໝ້, ເພື່ອໃຫ້ມັນເຂົ້າກັບນ້ຳຕານປີບໄດ້ດີ. ຫຼັງຈາກນັ້ນມາໃສ່ນ້ຳພິກປົ່ນກັບໝາກພິກດິບແດງ ໝາກພິກແຫ້ງ. ໂອເຄ, ເຄື່ອງປະກອບສຸດທ້າຍກໍຄືປາແຫ້ງ. ຖ້າຜູ້ໃດບໍ່ມີປາແຫ້ງ ໃສ່ກຸ້ງແຫ້ງກໍຍິ່ງດີ. ກຸ້ງແຫ້ງເຮົາຈະໃສ່ຍິ່ງແຊບກວ່າເກົ່າ. ຫຼັງຈາກນັ້ນເຮົາຈະເທລົງມາເລີຍ. ຫອມເນາະ. ແຈ່ວນ້ຳປາຫວານຂອງເຮົາກໍເສັດເປັນທີ່ຮຽບຮ້ອຍແລ້ວ. ໂດຍສຳລັບທ່ານໃດສົນໃຈສາມາດສັ່ງຊື້ໄດ້ໃນລາຄາພຽງປຸກໜຶ່ງ 5000 ກີບ. ຖ້າທ່ານຊື້ສອງປຸກຈະໄດ້ຢູ່ 10000 ກີບ ແລະ ແຖມອີກໜຶ່ງປຸກ. ລວມທັງໝົດທ່ານຈະໄດ້ຢູ່ສາມປຸກໃນລາຄາພຽງແຕ່ 10000 ກີບ. ໂດຍຄລິບເຮົາກໍຈົບລົງພຽງເທົ່ານີ້. ສຳລັບທ່ານໃດສົນໃຈສາມາດສັ່ງຊື້ຊ່ອງທາງການຕິດຕໍ່ຂອງເຮົາໃນດ້ານລຸ່ມນີ້ໄດ້ເລີຍ. ຂໍຂອບໃຈ.